ທ່ານຜູ້ຊົມທີ່ເຄົາລົບ, ການພັດທະນາພື້ນຖານໂຄງລ່າງທີ່ມີຄຸນນະພາບ ເຊິ່ງກໍເປັນໜຶ່ງໃນແຜນປະຕິບັດງານຂອງໂຄງການຊ່ວຍເຫຼືອເພື່ອການພັດທະນາທີ່ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນລັດຖະບານລາວ, ໂດຍສະເພາະກໍແມ່ນການຍົກສູງຄຸນນະພາບຂອງສະໜາມບິນສາກົນວຽງຈັນ ແລະ ການບໍລິການຂົນສົ່ງສາທາລະນະ. ລາຍລະອຽດຕິດຕາມໄດ້ຈາກລາຍງານ. ສະຖານທູດຍີ່ປຸ່ນປະຈຳລາວ ແລະ ຫ້ອງການໄຈກາປະຈຳລາວ ໄດ້ຈັດທັດສະນະສຶກສາສື່ມວນຊົນລາວ ດ້ວຍການຢ້ຽມຢາມໂຄງການຕ່າງໆ ທີ່ໄດ້ຈັດຕັ້ງປະຕິບັດພາຍໃຕ້ໂຄງການຮ່ວມມືເພື່ອການພັດທະນາຂອງປະເທດຍີ່ປຸ່ນ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນສີ່ໂຄງການຄື ໂຄງການອາສາສະໝັກຍີ່ປຸ່ນຢູ່ໂຮງໝໍເມືອງທຸລະຄົມ ແຂວງວຽງຈັນ, ໂຄງການຂະຫຍາຍກຳລັງການຜະລິດໄຟຟ້າເຂື່ອນນ້ຳງື່ມ 1, ໂຄງການຂະຫຍາຍອາຄານຜູ້ໂດຍສານສະໜາມບິນສາກົນວຽງຈັນ ແລະ ໂຄງການປັບປຸງການຂົນສົ່ງສາທາລະນະໃນຕົວເມືອງນະຄອນຫຼວງວຽງຈັນ. ສະບາຍດີ. ແຕ່ປ້າຍຕໍ່ໄປແມ່ນໂຮງແຮມແມ່ຂອງ ເປັນ ແລະ ນີ້ກໍເປັນສຽງຕ້ອນຮັບຈາກຜູ້ໃຫ້ບໍລິການລົດເມສາທາລະນະ ສາຍສະໜາມບິນສາກົນວຽງຈັນ ຫາສະຖານີລົດເມຕະຫຼາດເຊົ້າ, ໜຶ່ງໃນໂຄງການທີ່ຈະຊ່ວຍແກ້ໄຂບັນຫາການສັນຈອນໃນນະຄອນຫຼວງວຽງຈັນໃຫ້ມີຄວາມຄ່ອງຕົວຂຶ້ນ ກໍຄືໂຄງການປັບປຸງລະບົບການຂົນສົ່ງສາທາລະນະໃນຕົວເມືອງນະຄອນຫຼວງວຽງຈັນ ພາຍໃຕ້ຊື່ໂຄງການ ຊິຕີບັສ 2 ຈາກສະໜາມບິນສາກົນວຽງຈັນຫາສະຖານີລົດເມຕະຫຼາດເຊົ້າ ພາຍໃຕ້ຊື່ລົດເມສາຍສະໜາມບິນ ຫຼື ແອພອດບັສ ທີ່ຈະເລີ່ມໃຫ້ການບໍລິການເລີ່ມແຕ່ 8 ໂມງເຊົ້າຫາ 22 ໂມງຂອງທຸກມື້ ໃນລາຄາ 15,000 ກີບຕໍ່ຄົນຕໍ່ຖ້ຽວ. ໂຄງການຊິຕີບັສ 2 ເປັນໂຄງການເນື່ອງຈາກໂຄງການຊິຕີບັສ 1 ສາຍບໍລິການສູນການຄ້າລາວໄອເຕັກຫາຕະຫຼາດເຊົ້າ, ໂດຍຊິຕີບັສ 2 ຈະຊ່ວຍອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານທີ່ມາຈາກສາຍການບິນຕ່າງໆ ສາມາດເດີນທາງເຂົ້າໃຈກາງນະຄອນຫຼວງວຽງຈັນ ກໍຄືນັກທ່ອງທ່ຽວ ຫຼື ຜູ້ທີ່ຕ້ອງການເດີນທາງໄປທີ່ສະໜາມບິນສາກົນວຽງຈັນໂດຍກົງ, ໂດຍລະບົບຂົນສົ່ງສາທາລະນະ ສາມາດນຳໃຊ້ບໍລິການດ້ວຍເສັ້ນທາງແລ່ນລົດທີ່ຜ່ານຈຸດສຳຄັນ ທີ່ເປັນໂຮງແຮມ, ສູນກາງເສດຖະກິດ ໃນລາຄາທີ່ເໝາະສົມ ໃນເວລາສະເລ່ຍພຽງແຕ່ 30 ນາທີ ຈາກຕົ້ນທາງຫາປາຍທາງ ແລະ ໃນເວລາທີ່ແນ່ນອນ ດ້ວຍໄລຍະຫ່າງລະຫວ່າງຖ້ຽວແມ່ນ 40 ນາທີ ແລະ 19 ຖ້ຽວຕໍ່ວັນ. ໂດຍໂຄງການປັບປຸງລະບົບຂົນສົ່ງສາທາລະນະໃນຕົວເມືອງນະຄອນຫຼວງວຽງຈັນ ເປັນຄວາມພະຍາຍາມຂອງລັດຖະບານໃນການຈັດສັນຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ການສັນຈອນໃນນະຄອນຫຼວງວຽງຈັນທີ່ມີຄວາມແອອັດນັ້ນລົງລຽນ, ດ້ວຍການດຶງດູດໃຫ້ຄົນລາວຫັນມາໃຊ້ລະບົບຂົນສົ່ງສາທາລະນະໃຫ້ຫຼາຍຂຶ້ນ, ກ້າວໄປສູ່ການຫຼຸດຜ່ອນການນຳໃຊ້ລົດສ່ວນຕົວເຂົ້າໃນການດຳເນີນຊີວິດປະຈຳວັນ, ເຊິ່ງລົດເມທີ່ນຳໃຊ້ເຂົ້າໃນການບໍລິການເປັນຂອງຂວັນຈາກເມືອງກຽວໂຕ ປະເທດຍີ່ປຸ່ນ ທີ່ມອບໃຫ້ແກ່ນະຄອນຫຼວງວຽງຈັນ ເມືອງມິດຕະພາບ ຈຳນວນ 34 ຄັນ.